ມື້ນີ້ອາກາດແຈ່ມໃສເນາະ ອາກາດຮ້ອນເນາະ ຊ່ວງນີ້ ວຽງຈັນ ໃກ້ໄລຍະບຸນປີໃໝ່ລາວແລ້ວເດ້ນີ້. ມື້ນີ້ກໍວັນທີ 4 ເດືອນ 4 ເຫຼືອອີກ 10 ມື້ເນາະ ບຸນປີໃໝ່ລາວ 14 15 16 ເດີ. ປີນີ້ໜ້າຈະມ່ວນເນາະ ໜ້າຈະມ່ວນຢູ່ ເພາະວ່າອາກາດຮ້ອນເນາະ ຫຼິ້ນບຸນປີໃໝ່ຕ້ອງບຸນຫົດນ້ຳ ຕ້ອງອາກາດຮ້ອນໆເນາະ ຫຼິ້ນນ້ຳມັນຈັ່ງມ່ວນ. ເຮົາມາເລາະຢູ່ບຶງທາດຫຼວງເນາະ ອັນນີ້ສວນສະໜຸກທີ່ຈີນມາສ້າງ ຈີນໄດ້ສ້າງນີ້ ຄັນຈີນບໍ່ສ້າງເຮົາກໍບໍ່ມີນະ ສ້າງເອງ ຫຼືວ່າຄົນອື່ນສ້າງນີ້ ບໍ່ມີເນາະ ບໍ່ມີທຶນ ບໍ່ມີຄວາມຄິດທີ່ຈະສ້າງເນາະ. ແຕ່ວ່າຈີນເຂົາເຈົ້າມີທັງທຶນ ແລ້ວກໍມີທັງອັນ ເຂົາເຈົ້າເຄີຍປະສົບການແຫຼະເນາະ ຢູ່ປະເທດເຂົາເຈົ້າ ເຂົາເຈົ້າກໍມາສ້າງຢູ່ວຽງຈັນ ສ້າງຢູ່ລາວ ສ້າງຢູ່ວຽງຈັນ ໃຫ້ຄົນໄດ້ມາຫຼິ້ນມາທ່ຽວ. ຢູ່ນີ້ຈະມີສວນສະໜຸກຈຸດນີ້ ແລ້ວກໍມີເຮືອນນ້ຳແຂງ ເຮືອນນ້ຳກ້ອນເນາະ ມັນເປັນອາຄານຫຼັງໜຶ່ງດອກ ແລ້ວເຂົາເຈົ້າກໍມີອັນຫິມະຈຳລອງແດ່ ແລ້ວກໍມີນ້ຳແຂງແກະສະຫຼັກໜ້ອຍໜຶ່ງ ເປັນນ້ອຍໆດອກເນາະ ແຕ່ວ່າຄ່າເຂົ້າໄປນີ້ກໍແພງສົມຄວນຢູ່. ແມ່ນຫຍັງ? ແກະຖອຍ ແກະຖອຍ. ຕອນສວຍຈັ່ງຊີ້ກໍບໍ່ຄ່ອຍມີລົດມາທ່ຽວດອກ ແຖວຖະໜົນຢູ່ບຶງທາດຫຼວງ ມີແຕ່ປະມານ 5 ໂມງແລງ ຄົນມາຫາດກາຍນີ້ ມາຍ່າງມາແລ່ນມາຂີ່ລົດຖີບ. ເຫັນເຂົາເຈົ້າເວົ້າວາງແຜນໄວ້ຫັ້ນເນາະ ແຖວນີ້ຈະເປັນຕຶກອາຄານໄປເບິດ ແລ້ວກໍຊິມີຕຶກແຝດຕຶກຫຍັງພ້ອມໄດ໋ວ່າຊັ້ນ. ແຕ່ວ່າຕົກມາເດືອນ 4 ເນາະ 2025 ແລ້ວກໍຍັງງຽບ. ມີແຜນຊິສ້າງພະໃຫຍ່ກໍເວົ້າມາຕັ້ງແຕ່ປີ 2023 ພຸ້ນເບາະ ຢູ່ກາງແມ່ນ້ຳກໍຍັງງຽບນະ ຍັງບໍ່ມີ ມີແຕ່ຕຶກອາຄານແຖວນັ້ນແຫຼະ ຫຼາຍໆຢູ່ແຖວພຸ້ນເນາະ. ແຖວນີ້ເປັນບຶງນີ້ ເປັນດິນຕ່ຳ ຖ້າວ່າເຂົາເຈົ້າຊິສ້າງອາຄານສ້າງຫຍັງກໍຊິໄດ້ຖົມເບິດແລ້ວນີ້. ບໍ່ຄ່ອຍມີຕຶກຫຼາຍນະ ວຽງຈັນ ມີແຕ່ແຖວນີ້ແຫຼະ ຕຶກສູງໆເນາະ. ກະເປັນຕຶກຂອງໂຄງການຂອງຈີນ ເຂົາເຈົ້າມາສ້າງເປັນອາພາດເມັນ ເປັນໂຮງແຮມ ໃຫ້ຄົນມາເຊົ່າມາຫຍັງ. ເວົ້າເລື່ອງອາຄານສູງໆຫຍັງນີ້ ມີແຕ່ຈີນແຫຼະມາສ້າງ. ໂອ້ ແນມໄປເຫັນໄກໆ ກໍເປັນໂຮງແຮມລາຊະວົງ ເຂົາວ່າເປັນອາຄານທີ່ສູງທີ່ສຸດ ແລະ ທີ່ເຂົາເຈົ້າສ້າງຢູ່ບຶງທາດຫຼວງນີ້ ກໍຄືເປັນຕຶກແຝດທີ່ສູງທີ່ສຸດອີກໄດ໋ວ່າຊັ້ນ. ແຕ່ວ່າຍັງບໍ່ເຫັນວີ່ແວວເນາະຕອນນີ້. ໂອ້ ມາຂັບລົດຫຼິ້ນຢູ່ບຶງທາດຫຼວງຕອນສວຍນີ້ ແດດຮ້ອນຄັກ. ເບິ່ງໄປນຳກັນເນາະວ່າປະເທດລາວເຮົາຊິພັດທະນາໄປໃນດ້ານໃດອີກເນາະ. ພຸ້ນແຫຼະ ລຸ້ນລູກລຸ້ນຫຼານເຮົາ ອີກ 20 ປີ 30 ປີ ຈັ່ງຊິເຫັນຄວາມແຕກຕ່າງຫຼາຍເນາະ. ແຕ່ວ່າຕົກມາ 4-5 ປີຄືນຫຼັງນີ້ກໍແຕກຕ່າງຫຼາຍເຕີບແລ້ວເດ້ນີ້. ໂອ້ຍ ໄອ້ນ້ອງທະຫານນີ້ ໄປໃສເນາະ ໄອ້ນ້ອງທະຫານນີ້? ຄັກເດ້ນີ້ ໄປລ້ຽງແລ້ວໄດ້ລາຄາດີນີ້ ໂຕໃຫຍ່ດີ. ຕຳຫຼວດ ໄປເຊໄປເຊມາເນາະ ພາຜູ້ແທນມາບາດນີ້. ລົດຜູ້ແທນເດ້ນີ້ ລົດເຈົ້າເມືອງ. ງານຖອຍ ງານປາຍ ເທົ່ານີ້ແຫຼະວຽງຈັນເນາະ. ຕຶກອາຄານກໍມີໜ້ອຍດຽວ. ໜ້ອຍດຽວ. ບໍ່ໄດ້ໝາຍຄວາມວ່າເຫັນຕຶກຫຼາຍໆແລ້ວຈະເລີນ. ມີຄົນບອກໄດ້ວ່າຕ້ອງພັດທະນາການສຶກສາວ່າຊັ້ນ. ບໍ່ແມ່ນເຫັນອັນຕຶກສູງໆຫຼາຍໆແລ້ວ ເຫັນລົດຫຼາຍໆຊິຈະເລີນ. ຄວາມຈິງແລ້ວ ກ່ອນຊິມີຕຶກອາຄານ ມີລົດ ມັນກໍຕ້ອງມີເງິນເນາະ. ກ່ອນຊິມີເງິນກໍຕ້ອງມີຄວາມຮູ້ ກ່ອນຊິຫາເງິນໄດ້ກໍຕ້ອງມີຄວາມຮູ້ເນາະ. ບັກກໍບັກຂໍຢູ່ທົ່ງໄຮ່ທົ່ງນາລ້າໆ ໂອ້ຍ ບໍ່ໄດ້ ບໍ່ມີຄວາມຮູ້ ຫາເງິນບໍ່ເປັນ ກໍບໍ່ມີເງິນມາຊື້ຕຶກ ສ້າງຕຶກ ມາຊື້ລົດ. ກໍຕ້ອງມີຄວາມຮູ້ກ່ອນ ຈຶ່ງຫາເງິນເປັນ ຫາເງິນເປັນຈຶ່ງມີເງິນຊື້ລົດ. ແນມເບິ່ງມຸມທາງໝູ່ບ້ານຂອງປະຊາຊົນໄດ໋ນີ້ ເຮືອນຊານບ້ານຊ່ອງອ້ອມແອ້ມບໍລິເວນນີ້ກໍ ໂອ້ ຫຼາຍສົມຄວນ. ເຮືອນປະຊາຊົນທຳມະດາແຖວນີ້ຈະເປັນເຮືອນໜຶ່ງຊັ້ນ ສອງຊັ້ນທຳມະດາ ສູງສຸດກໍສາມຊັ້ນເນາະ ບໍ່ຄ່ອຍອັນນັ້ນຫຼາຍ. ອັນທີ່ເປັນຕຶກສູງໆກໍຄືເປັນຄອນໂດອາພາດເມັນ. ຄົນຍັງບໍ່ຫຼາຍ ປະເທດລາວເຮົາຈຶ່ງບໍ່ສ້າງຕຶກອາຄານຫຼາຍ. ເບິ່ງດິນເປົ່າວ່າງຍັງບັກຫຼາຍນີ້ນະ ບໍ່ຈຳເປັນຊິສ້າງຕຶກສູງຫຼາຍເນາະ ຄົນກໍບໍ່ໄດ້ຫຼາຍເດ້. ຕົ້ນສວຍຈັ່ງຊີ້ກະສວນສະໜຸກ ມັນແດດມັນຮ້ອນ ບໍ່ມີຄົນມາຫຼິ້ນດອກນີ້. ຕອນແລງໆເນາະ ຕອນແລງໆຄົນຈຶ່ງມາຫຼິ້ນ. ຕົ້ນສວຍນີ້ບໍ່ມີແລ້ວ ອາກາດຮ້ອນປານນີ້. ໂອ້ ນີ້ເຮົາກໍສັງເກດເຫັນຕົ້ນໄມ້ເຂົາເຈົ້າມາປູກໄວ້ເດ້ນີ້ນະ. ເຂົາເຈົ້າມາປູກໄວ້ ເອົາໄວ້ໄປຢາຍປູກຕາມບ່ອນຕ່າງໆ ຢູ່ໃນບໍລິເວນນີ້ເດ້ນີ້ ນີ້ ຕົ້ນໄມ້ປູກໃນນີ້ນະ. ແຜນການເຂົາເຈົ້າບໍ່ແມ່ນທຳມະດາເນາະ ມາເຮັດອັນນີ້ນະ ໂຄງການບຶງທາດຫຼວງນີ້.